ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າ ມາຢືນ! ມາຢືນ! ກອງ! ວັນທາ ວຸດ! ໜ້າກົມໃຫຍ່ເສນາທິການກອງທັບ ຜູ້ບັນຊາກອນກຳລັງເດີນຂະບວນ ແລະ ສວນສະໜາມ ລາຍງານ ສະຫາຍພົນໂທ ຄຳລຽງ ອຸດທະໄກສອນ ກຳມະການສູນກາງພັກ ລັດຖະມົນຕີກະຊວງປ້ອງກັນປະເທດ ການຈັດຕັ້ງກະກຽມກອນກຳລັງສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຕັ້ງສຳເລັດ. ຮຽນເຊີນສະຫາຍກວດແຖວ. ສະບາຍດີບັນດາສະຫາຍ. ນຳໃຈວັນຊາດ 2 ທັນວາ ມາຢືນ! ອວຍພອນໃຫ້ບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ. ນຳໃຈວັນຊາດທີ 2 ທັນວາ ມາຢືນ! ອວຍພອນບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ. ນຳໃຈວັນຊາດທີ 2 ທັນວາ ມາຢືນ! ການກະກຽມກອນກຳລັງເດີນຂະບວນສວນສະໜາມ ເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ໄດ້ສຳເລັດ. ຂໍອະນຸຍາດເລີ່ມຕົ້ນ. ໄດ້ ປະຕິບັດ. ຮັບ. ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ເລີ່ມຕົ້ນ! ເລີ່ມຕົ້ນ! ແປບເໝືອນປຽວໄຟແຫ່ງການປະຕິວັດຂອງປະເທດເຮົາ ທີ່ກຳລັງລຸກຂຶ້ນ ແລະ ເປັ່ງແສງແຮງກ້າ. ປະຊາຊົນລາວບັນດາເຜົ່າຜູ້ຮັກຊາດ ກຳລັງກ້າວເດີນໃຕ້ທຸງຮຸ້ງຂອງພັກ ປະຕິບັດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ໄລຍະແຫ່ງການຕໍ່ສູ້ຄູ່ຊາດໄດ້ປະກອບສ່ວນສຳຄັນເຂົ້າໃນໄຊຊະນະອັນໃຫຍ່ຫຼວງຂອງກອງທັບ ແລະ ປະຊາຊົນເຮົາ ໃນພາລະກິດປົກປັກ ບປ້ອງກັນເຂດທີ່ໝັ້ນສູນກາງຢູ່ເມືອງວຽງໄຊ ແຂວງຫົວພັນ, ຢູ່ທົ່ງໄຫຫີນຊຽງຂວາງ ແລະ ແຫ່ງອື່ນໆໃນທົ່ວປະເທດ, ຍິງຍົນສັດຕູຕົກເປັນຈຳນວນຫຼວງຫຼາຍ. ກ້ອນເຫຼົ່າຮົບສ້າງແສງ. ເຫຼົ່າຮົບສ້າງແສງໄດ້ຮັບການສ້າງຕັ້ງຂຶ້ນໃນປີ 1954 ທຳລາຍສິ່ງກີດຂວາງ, ເປີດທາງໃຫ້ກໍ່ສ້າງສິ່ງກີດກັ້ນການບຸກໂຈມຕີຂອງສັດຕູ, ເປັນກຳລັງກໍ່ສ້າງຂົວທາງ, ສ້າງຄ້າຍຄູ ແລະ ເຮັດໜ້າທີ່ກອບກູ້ຊ່ວຍເຫຼືອປະຊາຊົນເມື່ອເກີດໄພພິບັດ. ຜ່ານໄລຍະແຫ່ງການເຕີບໃຫຍ່ສູ້ຮົບມີໄຊ, ມີຫຼາຍສະຫາຍໄດ້ກາຍເປັນນັກຮົບແຂ່ງຂັນ, ຫຼາຍກົມກອງໄດ້ກາຍເປັນກອງຕົວແບບ, ເຮັດສຳເລັດໜ້າທີ່ທີ່ພັກລັດມອບໝາຍໃຫ້. ແລະ ຕໍ່ດ້ວຍກ້ອນເຫຼົ່າຮົບສື່ສານ ແລະ ຕິດຕໍ່ປະສານງານລະຫວ່າງແນວໜ້າແນວຫຼັງ, ຜູ້ບັນຊາການ ແລະ ກົມກອງທ້ອງຖິ່ນ ໃນຍາມສົງຄາມກໍຄືຍາມສັນຕິພາບ. ເຫຼົ່າຮົບສື່ສານມີບົດບາດສຳຄັນນຳເອົາມະຕິຄຳສັ່ງຂອງຂັ້ນເທິງໄປຮອດໄປເຖິງພະນັກງານນັກຮົບທຸກໆຄົນ. ກ້ອນເຫຼົ່າຮົບເສນາຮັກ ເປັນຕົວແທນໃຫ້ແກ່ພະນັກງານແພດໝໍໃນທົ່ວກອງທັບ, ປິ່ນປົວຜູ້ບາດເຈັບ ແລະ ຜູ້ເສຍສະຫຼະ, ຮັກສາຈັນຍາບັນຂອງແພດປະຕິວັດ. ປັດຈຸບັນເຫຼົ່າຮົບເສນາຮັກ ປິ່ນປົວຟື້ນຟູສຸຂະພາບຂອງພະນັກງານນັກຮົບໃນທົ່ວກອງທັບ ກໍຄືປະຊາຊົນລາວບັນດາເຜົ່າ. ກ້ອນກອງຫຼອນ ແມ່ນກຳລັງເຄື່ອງປະກອບອາວຸດ. ກ້ອນກຳລັງປ້ອງກັນຕົວ ເປັນກຳລັງເຄື່ອງປະກອບອາວຸດ ຈັດຕັ້ງຂຶ້ນຢູ່ຕາມກະຊວງ, ສຳນັກງານ, ອົງການ, ໂຮງຈັກໂຮງງານ ແລະ ກິດຈະການຕ່າງໆ ທີ່ມີຄວາມຈຳເປັນ. ງານສະເພາະໜຶ່ງທີ່ນອນຢູ່ໃນລະບົບການຈັດຕັ້ງຂອງກຳລັງປ້ອງກັນຄວາມສະຫງົບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 11 ພະຈິກ ປີ 1961 ຢູ່ເຂດທີ່ໝັ້ນ ແຂວງຫົວພັນ. ມາເປັນກອງບັນຊາການປ້ອງກັນເຄື່ອນທີ່ໃນປີ 2007. ກອງບັນຊາການປ້ອງກັນເຄື່ອນທີ່ ແມ່ນເຫຼົ່າຮົບວິຊາສະເພາະໜຶ່ງຂອງກະຊວງປ້ອງກັນຄວາມສະຫງົບ, ມີໜ້າທີ່ເປັນເສນາທິການໃນການຄົ້ນຄວ້າ, ວາງແຜນປ້ອງກັນ, ສະກັດກັ້ນ ແລະ ເປັນກຳລັງປະຈຳການກຽມພ້ອມສູ້ຮົບຕະຫຼອດ 24 ຊົ່ວໂມງ ເພື່ອແກ້ໄຂສະພາບປາກົດການພໍ້ຢູ່ໃນສັງຄົມທີ່ອາດຈະເກີດຂຶ້ນໃນທຸກກໍລະນີ ໃຫ້ທັນເວລາ ແລະ ມີປະສິດທິຜົນສູງ. ກຳລັງ ປາສາດເງິນສຽງແຄນເປົ່າໄຊ ຂໍສັນເສີນບຸນບັ້ງໄຟ ຢູ່ແດນໃດຈະເໝືອນເມືອງລາວ ແມ່ນ້ຳທີ່ມີຫຼາຍສາຍ ເໝືອນດັ່ງລາວມີຫຼາຍຊົນເຜົ່າ ແລ້ວໄຫຼເຕົ້າກັນເຂົ້າ ເປັນແມ່ນ້ຳຂອງສາຍດຽວ ຄົນລາວຈະຢູ່ແຫ່ງໃດ ຮັກແພງກັນໄວ້ເໝືອນລູກແມ່ດຽວ ຢ່າລືມເດີສຽງແຄນແດນເຂົ້າໜຽວ ພາກັນກົມກຽວເດີພີ່ນ້ອງຂອງລາວ. ປີໃໝ່ບໍ່ພັກງານ ກັບເມືອບ້ານສົມມາພໍ່ແມ່ ລະລຶກຄຸນທີ່ດູແລ ລ້ຽງລູກຈົນໃຫຍ່ກ້າໜາ ຖືເປັນມື້ສັນວັນດີ ເປັນປະເພນີຂອງປວງຊົນລາວ ແລ້ວແຕ່ພາຂວັນພາເຂົ້າ ເຕົ້າໂຮມກັນເຂົ້າຜູກແຂນເຮືອນຂວັນ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ. ໂອ້ຍ ມ່ວນເດ້ ມ່ວນສຽງດາບລັງ ປະສານກັນສຽງແຄນເປົ່າໄຊ ມ່ວນສັນເສີນບຸນບັ້ງໄຟ ຢູ່ແດນໃດຈະເໝືອນເມືອງລາວ ຢູ່ແຫ່ງໃດຮັກແພງກັນໄວ້ເໝືອນລູກແມ່ດຽວ ຢ່າລືມເດີສຽງແຄນແດນເຂົ້າໜຽວ ພາກັນກົມກຽວເດີພີ່ນ້ອງຂອງລາວ. ປີໃໝ່ບໍ່ພັກງານ ກັບເມືອບ້ານສົມມາພໍ່ແມ່ ລ້ຽງລູກຈົນໃຫຍ່ກ້າໜາ ຖືເປັນມື້ສັນວັນດີ ເປັນປະເພນີຂອງປວງຊົນລາວ ແລ້ວແຕ່ພາຂວັນພາເຂົ້າ ເຕົ້າໂຮມກັນເຂົ້າຜູກແຂນເຮືອນຂວັນ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ. ເກີດມາເປັນຄົນລາວ ຢາກໃຫ້ເຮົາແສນພູມໃຈ ຄົນລາວມີນ້ຳໃຈ ໄດ້ເດີໃຈຮັກແພງກັນ ຄົນລາວຢູ່ໃນໄທລາວ ແນມຕາກໍເຂົ້າໃຈກັນ ສົມຄຳທີ່ເຂົາກ່າວຂານ ເຮົາລາວເຮົານັ້ນສະຫງົບ.